ສະບາຍດີ ຄ່ອຍຄ່ຳຍາມແລງ. ມື້ນີ້ກະທາງແບ້ເຮົານີ້ກະມີບັນຫາໜ້ອຍໜຶ່ງ ກໍຄືວ່າແບ້ທ້ອງເບັງ ແບ້ທ້ອງເບັງ ແບ້ນ້ອຍໂຕນີ້ເນາະ ນີ້ ເພິ່ນກິນຫຼາຍ ກິນຫຍ້າອ່ອນແດ່ ເວລານີ້ກໍຈະມີອາການແບບນີ້. ແລ້ວສັງເກດເດີ ແບ້ທ້ອງເບັງນີ້ ມັນຈະ ເວລາທີ່ມັນຢືນ ຫຼືວ່າມັນຍ່າງນະ ມັນຈະແອ່ນ ມັນຈະຮ້ອງ ແລ້ວມືບາງໂຕກໍຈະຮ້ອງ ແລ້ວກໍຊິມີແອ່ນອັນນ່າ ແອ່ນໂຕນີ້ ເວລາຍ່າງກໍຊິຍ່າງແອ່ນໆເດ້ ສັງເກດເບິ່ງໄດ້ ເບິ່ງເດ້ ເວລາເພິ່ນຍ່າງນີ້ມັນຈະແອ່ນ ແລ້ວກໍເພິ່ນຈະຮ້ອງ ມັນຢູ່ຍາກເນາະ. ວິທີແກ້ໄຂກໍແມ່ນເຮົາຈະໄດ້ເອົານ້ຳມັນພືດໃຫ້ກິນ. ເດ້ ເພິ່ນຈະຢືນແບບແຫງນກົ້ນຂຶ້ນ ແລ້ວບາງເທື່ອອາດຈະຍ່າງແລ້ວກໍແອ່ນໄປນຳ. ສົງໄສແບບກິນຫຍ້າຫຼາຍ ກິນຫຍ້ານ້ອຍ ຫຍ້າມັນປົ່ງໃໝ່ ກິນແຊບຫຼາຍ ແລ້ວກໍກິນເກີນຂະໜາດ. ລາວຈະຮ້ອງແລ້ວບັດນີ້ ຢູ່ຍາກນະ. ອັນນີ້ແມ່ເພິ່ນ.